ຄຳວ່າໝາຍຫຍັງ ທັກສິນ ຊິນນະວັດຫັ້ນນະ ແລ້ວກໍຄືຢູ່ລາວມີໜຸ່ມໂກສິນນະ ໂກສິນໜູຫ່ວງ ແມ່ນໜູຫ່ວງ ເວລາພວກເຈົ້າວ່າເອົາເປັນໜູທົດລອງຫັ້ນແລ້ວ ແຕ່ວ່າໜູນ້ອຍວ່າບໍ່ເປັນຫ່ວງ ເພາະວ່າສິນໄຊນີ້ ຄືນາມວ່າ ເອົານາມຄືນາຍົກສິນແມ່ງໆ ເວລາແລ່ນອອກຫັ້ນ ກໍໄຊຊະນະ ກໍສິນໄຊ ຮອດເສັ້ນໄຊ ໄຊຊະນະ ອັນນັ້ນລາວຈຶ່ງຕັ້ງປະຕູໄຊ ອັນນັ້ນ ທີ່ວ່າໄປຮອດເສັ້ນໄຊ ກໍຄືເຂົາກໍນຳທັກສິນ ກໍສິນໄຊ ກໍໄຊຊະນະ ອັນນັ້ນ ໃນນາມນາຍົກທັກສິນຈຶ່ງຢາກມາເມືອງລາວ ເມືອງລາວແມ່ນຢາກເຮັດຄືເມືອງລາວເນາະ ບໍ່ຢາກໃຫ້ມີພັກມີພວກຫຼາຍ ອັນນັ້ນ ແບບນັ້ນ ຄຳວ່າແປວ່າມະຫາເທບແມ່ນ ຄືອັນຝ່າຍກຸງເທບນີ້ ແຕ່ກີ້ກໍບໍ່ຈະເລີນ ພວກເຈົ້າຫຼົງໄຫຼ ບັນດາຜູ້ເຖົ້າຜູ້ແກ່ ຄັນບໍ່ແມ່ນໃນນາມລັດຊະການທີ 9 ໄປນັ່ງເປັນພະເຈົ້າມະຫາເທບຂອງພວກເຈົ້າຫັ້ນ ພວກເຈົ້າກໍໄປຫາຄົນລົ້ມເອົາອັນລັດຊະການທີ 9 ເອົາມະຫາເທບໄປຢູ່ຫັ້ນແຫຼະ ເອີ້ນພະເຈົ້າມາຢູ່ຫົວມະຫາເທບແມ່ນ ອັນນັ້ນ ກໍເພື່ອພວກເຈົ້າໄປຕໍ່ສູ້ໄປຫາມະຫາເທບ ມາຢູ່ເປັນຜູ້ປົກຄອງ ເປັນນັ່ງບັນລັງແມ່ນ ອັນນັ້ນ ແຕ່ລັດຊະການເກົ່ານັ້ນບຸກໜັກຫັ້ນແຫຼ້ວ ກໍພວກເຈົ້າການທົດລອງຢູ່ກຸງເທບກໍແຮງຈະຫຼາຍເດ້ ແມ່ນ ການຈະ ອັນລັດຊະການທີ 9 ກ່ອນເຈົ້າຊິໂຄ່ນລົ້ມລັດຊະການທີ 8 ແບບວ່າປິດອັນສັງຫານແບບບໍ່ໃຫ້ມີຊື່ສຽງຫັ້ນເດ້ ອອກແບບຄວາມລັບແຫຼະ ສັງຫານຖິ້ມບ່ອນໃດບ່ອນໃດ ປະສາທາດຂອງລັດຊະການທີ 8 ຢູ່ໃສ ອັນນັ້ນ ບ່ອນເຂົາສິ້ນຊີວິດ ບ່ອນເຂົາຖືກປະຫານຢູ່ບ່ອນໃດ ກໍແບບນັ້ນ ອັນນັ້ນ ເຈົ້າກໍຕ້ອງຄິດໄລ່ແບບນັ້ນອອກເນາະ. ຕ່າງປະເທດເຂົາກໍຄົ້ນຄວ້າ ແມ່ນຫຍັງເຂົາກໍອ່ານທິດສະດີແບບນັ້ນ ກ່ອນເຂົາຈະຂຸດຄົ້ນເລື່ອງນັ້ນເລື່ອງນີ້ອອກ. ແຜນໂຕນີ້ແມ່ນແບບໃດເນາະ ແຜນແບບນີ້ແມ່ນແບບໃດ ອັນນີ້ເຂົາປິດ.